ບາຍດີ ມື້ນີ້ເຮົາຈະມາປະກອບປືນ ປືນສາຍກະທຸນນະ. ຄືຫຼາຍຄລິບທີ່ຜ່ານມາ ຂ້າພະເຈົ້າກໍຈະເຮັດເລື່ອງຫົວຈັບສາຍກະທຸນ ເຮັດໄກນະ ໄກປືນ ຫຼືວ່າໄກຈັບ ໄກຍິງຢາງກະທຸນ ແລ້ວກໍລ່າສຸດຄືມາເຮັດທ້າຍປືນນະ ເຮັດທ້າຍປືນ. ອັນນີ້ຄືທ້າຍປືນທີ່ເຮົາຫາກະເຮັດແລ້ວເນາະ ເຮົາກໍຫາເຮັດແລ້ວໃໝ່ໆ. ອັນນີ້ເປັນໄມ້ແດງນະ ຈະບໍ່ແມ່ນໄມ້ດູ່ເນາະ ໄມ້ແດງ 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 ແລ້ວກໍລົງແລັກເກີຢ່າງດີນະ. ອັນນີ້ຄືຂອງໄກປືນທີ່ວ່າເຮົາໄດ້ເຮັດ ໄດ້ປະກອບມາແລ້ວເນາະ. ໂອເຄ ອັນນີ້ກໍຈະເປັນລາງນະ ເປັນລາງເຫຼັກ. ລາງເຫຼັກໂຕນີ້ນີ້ຈະເປັນເຫຼັກໂຕເນາະ ເຫຼັກໂຕຂະໜາດ 25 ຄູນ 25 25 ຄູນ 25 ເນາະ. 25 ຄູນ 25. ອັນນີ້ກໍຈະເປັນຫົວຈັບກະທຸນ ຫຼື ງ່າມກະທຸນທີ່ເຮົາເຮັດເປັນເຫຼັກເນາະ. ຄືກ່ອນໜ້ານັ້ນ ຂ້າພະເຈົ້າກໍເຄີຍແນະນຳກ່ຽວກັບເລື່ອງເຮັດຫົວຈັບກະທຸນໂຕນີ້ແລ້ວເນາະ. ກ່ອນໜ້ານັ້ນ ຂ້າພະເຈົ້າຈະຈອດໃສ່ຢູ່ເທິງນີ້ເນາະ ຈອດຕັ້ງຢູ່ເທິງ ແຕ່ວ່າມາເບິ່ງແລ້ວກໍມັນຈະສູງເກີນໄປເນາະ ຂີ້ຄ້ານເຮັດໃໝ່ ກໍເລີຍຕັດລົງມາຈອດແປະທາງຂ້າງເນາະ ແປະທາງຂ້າງ. ຄືອັນນີ້ເປັນສາຍກະທຸນທີ່ວ່າເຮົາຊອກໄດ້ຕາມຕະຫຼາດຢູ່ບ້ານເຮົາເນາະ ເນາະ ມີເສັ້ນນ້ອຍສອງເສັ້ນ ແລະ ເສັ້ນໃຫຍ່ເສັ້ນໜຶ່ງ. ແຕ່ມາເບິ່ງແລ້ວກໍຄືມັນຍັງອ່ອນຢູ່ເນາະ ສາຍຍັງອ່ອນຢູ່. ຄິດວ່າຂ້າພະເຈົ້າອາດຈະມີປ່ຽນໃໝ່ສາຍນີ້ເນາະ ແຕ່ວ່າກໍລອງເບິ່ງກ່ອນ ເພາະໄດ້ຊື້ມາແລ້ວ ເພາະໄດ້ຊື້ມາແລ້ວເນາະ ເພາະເຮົາໄດ້ຊື້ມາແລ້ວກໍເລີຍລອງເບິ່ງ. ແລ້ວກໍອັນນີ້ກໍໄກປືນນະ ໄກປືນທີ່ວ່າເຮົາເຮັດກ່ອນໜ້ານັ້ນນະ. ອັນນີ້ກໍຈະເປັນພື້ນມັນນະ ແລ້ວກໍຈະມີນັອດອີ່ຫຍັງຕ່າງໆ ນັອດຕ່າງໆ ກໍຈະມີສະປຣິງນະ. ຊັ້ນເຮົາມາເລີ່ມປະກອບກັນເລີຍເນາະ ເລີ່ມປະກອບກັນເລີຍ. ອາດຈະຈັບຫົວກ່ອນຊະເນາະ ຈັບຫົວກະທຸນກ່ອນ. ວ່າຢູ່ບ້ານເຮົາບາງຢ່າງກໍຊອກບໍ່ໄດ້ຕາມໃຈເນາະ. ອັນນີ້ກໍອາດຈະເປັນງານອະດິເລກອັນໜຶ່ງ ຍາມພັກຜ່ອນ ຍາມພັກຜ່ອນ ຂ້າພະເຈົ້າພັກຜ່ອນຈາກວຽກມາ ຂ້າພະເຈົ້າກໍມາເຮັດເນາະ. ເອົາເບິ່ງ ເພາະຢູ່ບ້ານ ຢູ່ຫຼັງບ້ານມັນມີຕົ້ນໝາກ ມັນມີນົກອັນນ່າ ນົກຂວາກ ເຂົາ ພວກກົນແດງນະ ໄລ່ຕອນເຊົ້າ ເບິ່ງວ່າຍິງມັນຈະແມ່ນບໍ່ ມາລອງເບິ່ງ. ອັນນີ້ກໍຈະເປັນຊຸດໄກປືນຂອງເຮົາ ໄກປືນຂອງເຮົາ ຊຸດໄກປືນເນາະ. ປືນເຮົາກໍຊິຈັບອັນໂຕນີ້ກ່ອນ ເພາະມັນຕ້ອງຈັບອັນນີ້ສອງນັອດ ແລ້ວຈັບຝາຂອບໃສ່ອີກສອງ ເປັນສີ່ ສີ່ນັອດ ຈັບນີ້. ອັນນີ້ຈະເປັນສະປຣິງ ກໍສະປຣິງ. ແລ້ວກໍສະປຣິງ. ສາຍແດດ ໃສ່ສະປຣິງຕົວໜຶ່ງເນາະ ສະປຣິງໄກປືນຂອງເຮົາ. ອັນນີ້ກໍຈະເປັນຫົວຈັບ ຫົວຈັບນີ້ເຮົາກໍຕ້ອງໃສ່ສະປຣິງໜ້ອຍໜຶ່ງ ເພື່ອວ່າເວລາຍິງອອກແລ້ວໃຫ້ມັນດຶງກັບຄືນເນາະ ຕົວນີ້ເນາະ ບໍ່ຊັ້ນມັນຊິບໍ່ດຶງກັບຄືນເດ້. ອັນນີ້ກໍຝາຂອງເຮົານີ້ ໄດ້ຈັບຮູແບບຊີ້ເນາະ ເພື່ອໃຫ້ມັນດຶງເຂົ້າເນາະ. ໄປຈັບເນາະ. ຖືວ່າປືນເຮົາສາມາດຍິງໄດ້ ແມ່ນກະທັ່ງວ່າໃສ່ລູກບີ ຫຼື ລູກເຫຼັກນີ້ຂະໜາດ 7 ມິນເນາະ 7 ມິນ ແລະ ສາມາດຍິງໃຫຍ່ໄດ້ເນາະ ຈະເປັນລູກແກ້ວ ຫຼືວ່າລູກຂີ້ຫີນ ສ່ຳໂປ້ມືສະບາຍເນາະ ສາມາດຍິງໄດ້ເລີຍ. ໂອເຄ ແລ້ວບັດນີ້ກໍ ອັນນີ້ຫົວກະທຸນຂອງເຮົາ ຫົວກະທຸນໃສ່ ເຮົາກໍຕ້ອງໄດ້ເອົານັອດລັດໄວ້ນີ້ເນາະ ຈັບນັອດຕົວນີ້ລັດໄວ້. ໂອເຄ ກໍຊິປະມານນີ້ເນາະ. ບັດນີ້ຊຶ່ງຄວາມຍາວປືນຂອງເຮົານີ້ມັນຍາວຈັກແມັດ ຍາວຈັກເຊັນ? ນັບແຕ່ຫົວເກາະ ຫົວເກາະມາຮອດຕົວນີ້ປະມານ 85 ເຊັນເນາະ. ຄວາມຍາວຢູ່ 85 ເຊັນ 85 ເຊັນນະ. ມັນກໍແລ່ນຢູ່ເນາະ ລາງແລ່ນດີຢູ່ ຕັດ ກໍແລ່ນຢູ່. ວັນນີ້ເຮົາຊິໄດ້ລອງກັນ ລອງເບິ່ງເນາະ ລອງຍິງເປົ້າເບິ່ງເນາະ. ຊິລອງຍິງເປົ້າເບິ່ງ. ລອງຍິງເປົ້າເບິ່ງ. ອັນນີ້ຄືລູກບີຂອງເຮົາ ອັນນີ້ 7 ມິນເນາະ 7 ມິນ. ອັນນີ້ເຮົາສາມາດໃຊ້ໄດ້ ຍິງໄດ້ເທື່ອສອງລູກກໍໄດ້ ລູກໜຶ່ງຫຼືສອງລູກກໍໄດ້ເນາະ ໃຊ້ໄດ້ຄືກັນ. ລອງຍິງເປົ້າຂອງເຮົາເນາະ ລອງເບິ່ງສາມເປົ້າ ຈະມີກະປ໋ອງເບຍ ກະຕຸກນ້ຳດື່ມເນາະ. ອັນນີ້ແຕ່ນີ້ໄປ ເອົານີ້ປະມານ ເບິ່ງກັນ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 10 ແມັດເນາະ. ນີ້ຕອນນີ້ເຮົາຊິມາລອງໄອ້ລູກບີກ່ອນເນາະ ລູກບີ 7 ມິນ ລອງເບິ່ງເນາະ ລູກບີ 7 ມິນ ລອງເບິ່ງ 7 ມິນ ລູກບີ 7 ມິນເນາະ. ມີໄລຍະ 10 ແມັດ ລອງກະປ໋ອງເບຍກ່ອນ. ວັນນີ້ຊິມາລອງຂີ້ຫີນເນາະ ຢູ່ບ້ານເຮົາຈະເປັນຂີ້ຫີນເນາະ. ກະທູນສ່ວນຫຼາຍຢູ່ບ້ານເຮົາເຂົາຈະໃຊ້ຂີ້ຫີນນີ້ແຫຼະເນາະ ຂີ້ຫີນ. ອັນນີ້ສ່ຳໂປ້ມືເນາະ ຂີ້ຫີນເນາະ ລອງເບິ່ງ. ແຕ່ວ່າຢູ່ໃນເມືອງນີ້ມີນົກຢູ່ ແຕ່ວ່າເຮົາໃຊ້ຂີ້ຫີນຍິງນີ້ບໍ່ໄດ້ເນາະ ຈັກໜ້ອຍຂີ້ຫີນຊິໄປຖືກເຮືອນຂອງເຂົາເຈົ້າເນາະ ມັນກໍເລີຍມີນົກຢູ່ ແຕ່ວ່າມັນກໍຍິງຕາມໃຈບໍ່ໄດ້. ລອງເບິ່ງຂີ້ຫີນເນາະ ຂີ້ຫີນ. ລອງລູກຂີ້ຫີນເປົ້າທີສອງ. ລຽບຮ້ອຍ ແມ່ນຢູ່ເດ້ເນາະ. ໃສ່ຂີ້ຫີນລູກທີສາມເນາະ ລູກໃຫຍ່ໂຕນີ້ ໃຫຍ່ກວ່າໂປ້ມືເນາະ ວ່າມັນຊິຍິງໄດ້ບໍ່? ໂອ້ ຈົນເຕັມເລີຍ ເຕັມເບຍເລີຍ ຢ້ານຍິງບໍ່ໄດ້ຢູ່ເນາະ. ໂອ້ ໃຫຍ່ໂພດເນາະ ໃຫຍ່ໂພດ ຍັດເຂົ້ານີ້ບໍ່ໄດ້. ໂອ້ ອັນນີ້ໃຫຍ່ເກີນໄປເນາະ ເພາະມັນຍັດເຂົ້າອັນນີ້ບໍ່ໄດ້ ໃສ່ຕົວໃຫຍ່ເກີນໄປເນາະ. ແຕ່ວ່າຂີ້ຫີນນີ້ນ້ອຍກວ່ານີ້ໄດ້ຢູ່ເນາະ ແຕ່ມັນໃຫຍ່ໂພດ. ເອົານີ້ຊະ ເອົານີ້ລູກນີ້ແທນ ອັນນີ້ກໍໃຫຍ່ສົມຄວນ. ເນາະ ເພາະມັນໃຫຍ່ຫຼາຍແລ້ວ ໃສ່ກູໄກ່ບ່ອນເກາະນີ້ບໍ່ໄດ້ເນາະ. ລອງອີກບາດ ເປົ້າທີສາມ. ເປົ້າທີສາມ. ໂອ້ ເປົ້າທີສາມພາດ. ແຕ່ວ່າໃຊ້ໄດ້ຢູ່ ໃຊ້ໄດ້ຢູ່ ແຕ່ວ່າໄປຍິງນົກເບິ່ງວ່າມັນຊິແມ່ນບໍ່ນີ້ເນາະ. ໂອເຄ. ໂອເຄ ກໍຊິປະມານນີ້ເນາະ ວິວປືນຂອງເຮົາມື້ນີ້ ຊິປະມານນີ້.